3-4 ມື້ໄດ້ເນາະ ປະມານນີ້ແຫຼະ. ໂອ້ ບັນຍາກາດດີ ລົມໂຮຍໆເນາະ. ເຢັນຂະໜາດເນາະ. ມາມື້ໃດກໍບໍ່ສຳຄັນດອກເນາະ ຄົນເຮົາຄິດຮອດຄິດເຖິງກັນແລ້ວກໍມາເນາະ. ໂດຍ ອ້າຍ ແມ່ນ ໆ ກໍດີໃຈແຫຼະ. ມາຊ້າດີກວ່າບໍ່ມາ. ມາຊ້າດີກວ່າບໍ່ມາ ຄືເພິ່ນວ່າ. ກໍຄິດຮອດຄິດເຖິງເດ້ ກໍເປັນຫວັດເປັນໄຂ້ຍັງມາຫາເນາະ. ໄຂ້ກໍຟື້ນ ຂ້ອຍກໍໄດ້ຈັກວ່າບໍ່ໄດ້ ກໍຈັກວ່າຄົນກູຈູດອີກຈັກ. ວ່າແລ້ວ ນ້ຳຢາກາເຟກໍຊ່ວງວ່າ ຈັ່ງວ່ານີ້ແຫຼະ ກິນຢາເຮົາໄປກິນນີ້. ນີ້ມີໃຜແດ່ນະ? ພີ່ນ້ອງເອີຍເນາະ ກະມືດຟ້າມືດຝົນມາແລ້ວເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ. ກະແລ້ວວຽກແລ້ວງານເນາະ ຢູ່ທີ່ໜ້າບ້ານເຮືອນຊານທາງນ້ອງເຕ້ຍ ພີ່ນ້ອງເນາະ. ເຮືອນຊານນ້ອງເຕ້ຍແລ້ວເນາະ ຂຶ້ນເຮືອນໃໝ່ເນາະ ພີ່ນ້ອງເນາະ ຂຶ້ນເຮືອນໃໝ່ທາງນ້ອງເຕ້ຍເນາະ ແລະ ທາງບ່າວສາລີກໍໄດ້ແວະມາຢ້ຽມມາຢາມທາງອ້າຍອາດເນາະ. ໂດຍ ກໍບໍ່ໄດ້ມາຫາອ້າຍອາດພໍຫຼາຍມື້ພໍສົມຄວນນະ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ເປັນຫວັດ ໄອທາງບ່າວສາລີກໍໄດ້ເນາະ. ໂອ້ຍ ສະບາຍດີນະເດີ. ສະບາຍດີ ສະບາຍດີ. ຍັງໄງນະ? ໂອ້ ສະບາຍດີເດີ ທາງນັ້ນເນາະ. ສະບາຍດີ. ຍັງຊື້ເອົາຝາກຂ້ອຍບໍ່? ໂອ້ ຂອບໃຈ ຂອບໃຈຊະ. ກິນນຳກັນນີ້ແຫຼະເນາະ. ກິນກັນແລ້ວ ແລ້ວແລ້ວບໍ່ອ້າຍ ສວນດິນບ່ອນນີ້? ຍັງແຫຼະ ບັດນີ້ຕ້ອງເອົາໃຫ້ເບິດ. ໂອ້ ອັນນີ້ແລ້ວຈັກມື້ແລ້ວຊະອ້າຍ ຖົມກະດ້າງນະ? ຖົມໄປເລື້ອຍໆ ວ່າຊັ້ນຕິ. ໂອ້ ຕາມກຳລັງເຮົາເຮັດໄດ້. ໂດຍ ອ້າຍເຮັດຜູ້ດຽວບໍ່? ກະມີທີມງານຊ່ອຍແດ່. ແລ້ວກະມີຄົນໃນບ້ານເພິ່ນອອກມາຫຼິ້ນມາຫົວ ເພິ່ນເຫັນເພິ່ນກໍຊ່ອຍ. ຜູ້ເລັກໆນ້ອຍໆເນາະ ເນາະ. ໂດຍ ເຮົາກໍບໍ່ປະຕິເສດນ້ຳໃຈເພິ່ນເນາະ ເພິ່ນມາຊ່ອຍ ເຮົາກໍວ່າເພິ່ນມາຊ່ອຍ. ໂດຍ ເພິ່ນຈະວ່າເຮັດຜູ້ດຽວມັນກະ ບໍ່ຄັກເນາະ ເພາະເພິ່ນກໍມາຊອກມາຊ່ອຍ. ຊື່ເນາະ ບ່າວສາລີເນາະ. ໂດຍ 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 ຕ້ອງວ່າຄວາມຊື່ ເນາະ. ຄົນໃນບ້ານເຮົາກໍຈ້າງເພິ່ນແດ່ ຫາເພິ່ນນຳຫັ້ນລະ. ໂດຍ ຈ້າງເປັນກຳລັງເຮົາກໍບໍ່ມີ. ເພິ່ນມາເຫັນແລ້ວເພິ່ນກໍມີນ້ຳໃຈ ເພິ່ນກໍຊ່ອຍ ເຮົາກໍດີໃຈນຳ. ທີມງານກໍມາເຫັນກໍມາຊ່ອຍ ກໍດີໃຈນຳ. ໂດຍ ໂດຍ ມີໃຜເຂົ້າມາແດ່ ຊ່ວງເຊົ້າໆມີບໍ່? ຊ່ວງເຊົ້າມີໃຜເຂົ້າມາແດ່ອ້າຍ? ຊ່ວງເຊົ້າມີບ່າວພັດໄຊມາຄົນດຽວ. ໂອ້ ແລ້ວກໍຕາມມາດ້ວຍທີມງານບ່າວແຊນນີ້ແຫຼະ. ໂດຍ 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 ແລ້ວທາງເອື້ອຍເພິ່ນໄປໃສຊະອ້າຍມື້ນີ້? ເຂົ້າໄປໃນບ້ານ ເຂົ້າໄປທຸລະເພິ່ນ. ໂອ້ ໂດຍ ໂດຍ ໄດ້ກິນເຂົ້າກິນນ້ຳນຳບໍ່ອ້າຍ? ກິນແຕ່ເຊົ້າບໍ່ໄດ້ບໍ່. ໄດ້ຫຍັງກິນອ້າຍມື້ນີ້? ຜັດໜໍ່ໄມ້. ໂອ້ ໜໍ່ໄມ້ອີກບໍ່? ໂດຍ. ພີ່ນ້ອງເນາະ ດິນກະຍັງຊິສະຖົມແຖວໃດອ້າຍບາດນີ້? ດິນ ຖົມນີ້ແຫຼະ ຖົມໄປເບິດແລ້ວນີ້ ຖົມນີ້. ໂອ້ ທົ່ວເບິດເລີຍບາດນີ້ເນາະ. ເພິ່ນຊິເກາະ ເພິ່ນຊິເກາະເອື້ອຍອອກໄປໃຫ້ເດ້. ໂອ້ ອ້າຍເອີຍ ສະບາຍດີ. ໂດຍ ສະບາຍດີ ໂດຍ ບ່າວຄຳ. ມີນ້ຳແຂງຢູ່ບໍ່? ມີຢູ່ບໍ່? ມີ ມີ ມີ. ເອົ້າ ແຍກລ້ານໄດ້ເດ້ນີ້ນະ. ຮະ? ຄືມີສອງຕຸກຕິ? ຈັ່ງວ່ານີ້ແຫຼະ ຊື້ມາດຽວໄດ້ສອງວ່າ. ຊື້ດຽວໄດ້ສອງເນາະ. ຊິບໍ່? ຕົວໃດ? ຊື້ມາໜຶ່ງບໍ່ໄດ້ສອງອັນມານີ້. ອອກລະ ອອກລູກອອກຜົນຕິບໍ່? ມື້ແລງຍັງບໍ່ລອດຢູ່ຝົນເນາະ. ຝົນຕົກແນ່ນອນມື້ແລງນີ້ເນາະ. ຕັ້ງບ້ານພີ້ບໍ່ເນາະ? ຕັ້ງບ້ານຢູ່ພີ້ຍັງ ລາວຈັ່ງ ຄັນຖ້າວ່າມີຄົນມາຢູ່ນີ້ ເພິ່ນຊິຂາຍ 300,000 ນີ້. ຮະ? ຢູ່ໃສອະ? ການບໍ່ ເພິ່ນຊິຂາຍ 300,000. 300,000. ເດ້ ໜ້າທົ່ງນັ້ນ. 300,000 ບາດບໍ່ ຄື 300,000 ກີບ? 300,000 ບາດ. ໂອ້ຍ 300,000 ບາດ ໄປຂາຍດອກ ຍັນວະ ເນາະ 300,000 ກີບ. ຂ້ອຍຊິຊື້ໄວ້ຢູ່ກັບ 300,000 ກີບ. ຮະ? ເອົາບໍ່? ໂອ້ ເທີວ່າເອົາບໍ່ວ່າຊັ້ນ. ເຫັນບໍ່ວ່າ ລາວວ່າເຫັນອັນບ່າວຄຳກະເປົາຕົງຢູ່ລາວວ່າ. ຕົງແຕ່ກະເປົາໃຊ່ໄໝ? ເງິນຊິເຂົ້າຫາກບໍ່ມີວ່າຊັ້ນ. ພາກັນມາປຸກເຮືອນຢູ່ພີ້ ຊື້ລວມກັນກໍຊື້ ແລ້ວກໍປຸກເຮືອນຢູ່ພີ້ເປັນບ້ານໜຶ່ງພໍດີໄດ້ແລ້ວ. ເປັນໝູ່ບ້ານ. ແມ່ນໆເນາະ. ໂດຍ. ເຈົ້າດຽວກັນບໍ່? ເຈົ້າດຽວແລະ ນາທົ່ງນັ້ນເຕັມທົ່ງເລີຍ. ກວ້າງເຕີບເນາະ. 3 ແສນ. ເດີນທາງຕໍ່ແດນພູຄາລົງໄປເລີຍ. ໂອ້. ເພິ່ນມາເວົ້າມື້ເຊົ້ານີ້. ເພິ່ນມາຢ້ຽມມາຫຼິ້ນເນາະ. ເພິ່ນມາຫຼິ້ນນະ ເພິ່ນ ຫຼືວ່າເພິ່ນເວົ້າຫຼິ້ນ ຫຼືເພິ່ນເວົ້າອີ່ຫຼີກໍບໍ່ຮູ້ຈັກເນາະ. ໂອ້ ດີ ດີຈັກ. ໂອ້ ຄັນວ່າເອົາກໍເຈົ້າ ເພິ່ນກໍຊິຫຼຸດຊິຜ່ອນລົງໃຫ້ອີກກໍບໍ່ຈັກເນາະ. ກໍບໍ່ຈັກ ແຕ່ວ່າເພິ່ນມາເວົ້າຫຼິ້ນຫຼືເວົ້າອີ່ຫຼີເຮົາກໍບໍ່ຮູ້ຈັກນະ. ເພິ່ນມາເວົ້າ ເພິ່ນເວົ້າຕໍ່ ເຮົາກໍເລີຍເວົ້າຕໍ່. ແມ່ນແຫຼະ. ເພິ່ນເວົ້າ ທີ່ ເອົ້າ ສົມມຸດວ່າມີຄົນຊື້ນະ. ເອີ ຄັນບໍ່ແສນມາຊື້ ຄັນບໍ່ເຂົາ ບໍ່ຄຳມາຊື້ກໍຢູ່ໃກ້ກັນ. ເອີ ບໍ່ຄຳວ່າຊິເອົາ 299,000 ຫວາ ລົດບາດໜຶ່ງ. 299,000 ກີບແມ່ນບໍ່? ເອີ 299,000. ຍັງບໍ່ມີເດ້ 299,000 ກີບ. ມີເວີຍ. ແລະພີ່ນ້ອງ ບໍ່ໄດ້ມາຫາແຕ່ເຫິງແດ່ ລາວກໍໄດ້ເນາະ. ສາມມື້ແລ້ວບໍ່ ນັບມື້ຢູ່ເດ້ ສາມມື້ ນັບມື້ຢູ່ ຕົວະລາວບໍ່ໄດ້ແລ້ວເກຍເນາະ. ສາມມື້ບໍ່? ມື້ນີ້ມື້ທີສາມບໍ່? ເອີ ມາພໍດີເລີຍ ມາກໍໄດ້ວ່າສອງມື້ເຄິ່ງ. ມາຕັ້ງແຕ່ມື້ ຄືກັນໄດ໋ເນາະ ແມ່ນເນາະ ສອງສາມມື້ຄືກັນໄດ໋ເນາະ. ແມ່ນເນາະ. ເອີ ແມ່ນເນາະ ແມ່ນເນາະ. ໂອ້ ເຈົ້າເຫິງໄດ້ບໍ່ສະລີ? ເຫິງແນ່ເນາະ. ເຫິງໄດ້. ເອີ ເຫິງເດີ ຈັກວ່າສີ່ຫ້າມື້ແລ້ວຈັກໜ້ອຍເນາະ. ແມ່ນ. ພຸ້ນແຫຼະ. ເອີ ມາກ່ອນຂຶ້ນເຮືອນ ແມ່ນບໍ່? ຫຼັງ ຫຼັງອ້າຍ. ຫຼັງກໍຊິປະມານວັນເສົາ. ຫຼັງຂຶ້ນເຮືອນ. ເອີ ຊື້ເຂົ້າມາເດ້. ຊື້ເຂົ້າມານະ. ຈຳບໍ່ໄດ້. ຊື້ເຂົ້າມາ. ເອີ ແມ່ນແລ້ວເນາະ ເອົາເຂົ້າຂຶ້ນເທິງເຮືອນເລີຍເນາະ. ແມ່ນ ແມ່ນ. ວັນເສົາ ວັນເສົາ ວັນເສົາ. ແມ່ນວ່າຈະມາກັນວັນເສົາ ແຕ່ວ່າຂ້າໄປໄດ້ກໍເລີຍ. ແມ່ນ. ວັນເສົາ ຂຶ້ນເຮືອນວັນສຸກ ຂຶ້ນເຮືອນເສົາວັນສຸກ. ເຕັມໝົດເລີຍເນາະ ເນາະ ບໍ່ໄດ້ມາ. ແມ່ນບໍ່? ມາມື້ຂຶ້ນເລີຍກໍບໍ່ຈັກ. ບໍ່ ມື້ນະ ມື້ວັນເສົານະ. ມື້ເອົາເຂົ້າມາໄດ້ ຈັກບໍ່ຮູ້ວ່າມື້ໃດ. ນັ້ນແຫຼະ. ຂຶ້ນ ຕຽງນີ້ແຫຼະ. ໂອ້ ມາມື້ຂຶ້ນເລີຍກໍບໍ່ຈັກ. ບໍ່ນະ ອ້າຍບໍ່ໄດ້ຂຶ້ນ. ວັນເສົາເນາະ ປະມານນີ້ແຫຼະ ບໍ່ວັນສຸກກໍວັນເສົາ. ອັນນີ້ກໍຈຳບໍ່ໄດ້ຄືກັນ ປະມານສາມສີ່ມື້ໄດ້ເນາະ ປະມານນີ້ແຫຼະ. ໂອ້ ບັນຍາກາດດີ ລົມໂຫຍໆເນາະ. ເຢັນຂະໜາດເນາະ. ເອີ ມາມື້ໃດກໍບໍ່ສຳຄັນດອກເນາະ ຄົນເຮົາຄິດຮອດຄິດເຖິງກັນແລ້ວກໍມາເນາະ. ໂດຍ ອ້າຍ ແມ່ນໆ. ກໍດີໃຈແຫຼະ. ມາຊ້າດີກວ່າບໍ່ມາ. ແມ່ນ ມາຊ້າດີກວ່າບໍ່ມາ ຄືເພິ່ນວ່າ. ກໍຄິດຮອດຄິດເຖິງເດ້ ກໍເປັນຫວັດເປັນໄຂ້ຍັງມາຫາເນາະ. ເອີ ໄຂ້ກໍຟື້ນ ກໍໄດ້ຈັກ ເອີ ຈັກວ່າບໍ່ໄດ້ ກໍຈັກວ່າຄົນກູຈູດອີກຈັກ. ນ້ຳຢາກາເຟກໍຊ່ວງວ່າ ຈັ່ງວ່ານີ້ແຫຼະ ກິນຢາເອົາໄປກິນນີ້. ນີ້ມີໃຜແດ່ມາ? ຫຼາຍຢູ່ເດ້. ຊ່ວງແຕ່ເຊົ້າຫັ້ນນະ. ຊ່ວງແຕ່ເຊົ້າມີບ່າວພັດໄຊມາຄົນດຽວ. ເອີ ບ່າວພັດໄຊ. ໂດຍ ກ່ອນກໍວ່າຊິເຂົ້າມາຢູ່ ກ່ອນວ່າຊິເຂົ້າມາ ແຕ່ວ່າເມືອເຮືອນກ່ອນ ກໍເລີຍຂີ່ຈັກມາຕາມຫຼັງວ່າຊັ້ນ ພີ່ນ້ອງເອີຍເນາະ. ເອີ ໄປອອກຈາກນີ້ໄປໃສຕໍ່ບັດ? ອອກຈາກນີ້ກໍແມ່ນກັບແຫຼະ. ກັບແລ້ວບໍ່? ໄປທາງໃດ? ມື້ອື່ນເຊົ້າບໍ່ໄດ້ຊິມາຫາ. ເປັນຈັ່ງໃດບັດນີ້ ນອນເຮືອນໃໝ່ ຝົນຕົກຝົນດິນບໍ່ໄດ້ຂຶ້ນງໍ້ບໍ່? ຊື່ໆ ຫາຍຫ່ວງແລ້ວຄັບ. ຫາຍຫ່ວງຫາຍຄະນຶງແລ້ວນີ້ຕິ. ໂດຍ. ໃຄດອກ ຈັກວ່າບໍ່ແລງ ຮ່ຳລຶ້ມໆ ຈັງເນາະ ຝົນເນາະ. ຢາກຕົກກໍຕົກໂລດບັດນີ້ນະ. ເອີ ບໍ່ຢ້ານບັດນີ້. ໃຫ້ເພິ່ນມາຕາມລະດູການເພິ່ນໂລດ. ເອີ ບໍ່ຫາບໍ່ ແຕ່ກີ້ຂີ້ງໍ້ຍາມຝົນ ນ້ຳຟ້ານ້ຳຝົນເນາະ. ຝົນຕົກກໍຢ້ານຟ້າລົມຍອມໃສ່ຫົວ. ຢ້ານແຕ່ອັນນັ້ນເດ້ ເດີ ໃຫ້ຕົກຊື່ໆເດີ. ເອີ ຢ້ານແຕ່ກະຕ໊ອບນັ້ນຊິພັງເນາະ. ເອີ ກະຕ໊ອບນັ້ນເຮົາໄວ້ເຮັດອັນບ່ອນຢູ່ບ່ອນກິນນະວ່າ ໄວ້ດັງໄຟ ໄວ້ດັງໄຟ ເຮັດບ່ອນຢູ່ບ່ອນກິນເນາະ. ໂດຍ ບ່ອນກິນເຂົ້າໄປກ່ອນ. ເອີ ຈະໃນເລື່ອງເຮືອນເດ້ ເພິ່ນວ່າຈັ່ງໃດ? ເລື່ອງເຮືອນດິນບໍ່? ແມ່ນ ໆ ເລື່ອງເຮືອນດິນນີ້ກະ ຜູ້ຂ້າກໍເວົ້າໄດ້ສ່ຳຮູ້ເນາະ. ກໍຍັງບໍ່ມີຫຍັງກ້າວໜ້າຄືບໜ້າຢູ່ ກໍຍັງຢູ່ສ່ຳນີ້ຢູ່. ເນາະ ໂດຍ ແຕ່ວ່າຄືປັດຈຸບັນນີ້ ກໍລໍງົບຢູ່ ວ່າງົບຂອງບ່າວຄຳຊິເຂົ້າມາມື້ໃດ ເນາະ. ໂດຍ ບໍ່ຄຳກໍດີເດ້ເນາະ ບໍ່ຄຳກໍພາວະນາ ເດີ ບໍ່ຄຳເດີ. ໂດຍ ໂດຍ ເນາະ ພາວະນາ ໂດຍ ຄັນວ່າ ບ່າວສາລີກໍຝາກນຳເດີ. ໂດຍ ໂດຍ ເຫັນຢາກຊ່ອຍກໍທາງບໍ່ຄຳ ແລ້ວກໍທີມງານນີ້ແຫຼະເນາະ. ໂດຍ ພ້ອມໜ້າ ພ້ອມມັນຊິເປັນສະພານບຸນນັ້ນແຫຼະ ພີ່ນ້ອງເອີຍເນາະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຕະຫຼອດ. ແຕ່ວ່າເລື່ອງດິນນີ້ບໍ່ໄດ້ອັນນັ້ນບໍ່? ເພິ່ນຈ້າງ ຍັງຈ້າງຢູ່ບໍ່? ພູເຂົານີ້ບໍ່? ແມ່ນ. ວ່າຈ້າງບໍ່ກໍຈ້າງ. ມື້ນີ້ບໍ່ໄດ້ມາ. ຕ່າງຫານີ້ແຫຼະ ເພິ່ນມາກໍເພິ່ນກໍເຮັດ ເພິ່ນບໍ່ມາກໍເຮົາກໍເຮັດເອງ. ຕ່າງຫາເນາະ. ໂດຍ. ເອົາງ່າຍໆຄື ຫານຳເນາະ ຫານຳຈ້າງນຳ ຫານຳຈ້າງນຳ. ມື້ໃດເພິ່ນມາກໍຈ້າງແດ່ ໂດຍ ເນາະ ມື້ໃດເພິ່ນບໍ່ມາ ກິນນ້ຳກິນໃນຕິດໄມ້ຕິດມືເພິ່ນ ໂດຍ ໂດຍ ບໍ່ໄດ້ຊື້ຢາສົງຢາສູບ ແມ່ນ ໃຫ້ຫຼາຍເຮົາກໍບໍ່ມີ ແມ່ນ ໂດຍ ເຮັດໄດ້ບໍ່ຄຳມັນຊິໂງຍເດ້ ໂອ້ຍ ບໍ່ ຊ່າງວ່າ ຕົກໃຈເນາະ ບໍ່ຄຳກໍໄດ້ ຜູ້ຂ້າເອງຫາກໍໄດ້ຫຼັງດຽວນີ້ ແມ່ນບໍ່ ແຮງປານນັ້ນບໍ່ ບໍ່ຄຳເນາະ ໄປເບິ່ງເຍາະ ຄືໝື່ນຕິ່ງເຍາະບັດນີ້ ໂດເນາະ ເພາະວ່າເພິ່ນເທ ປູກເທຫຍັງຄັກແນ່ແລ້ວບັດນີ້ ເລິກເຕີບປະມານຈັກເຊັນ? ບໍ່ແມ່ນ 30 ພຸ້ນບໍ່? ໂອ້ 30 ເຊັນພຸ້ນເນາະ ເຕີບໜຶ່ງຢູ່ຊັ້ນພີ່ນ້ອງ ບໍ່ມີປິວບັດນີ້ ແຕ່ຜູ້ຂ້າຖົມຂຶ້ນມານີ້ອີກ ນີ້ເຮົາແມ່ນແລ້ວ ຖົມດິນຂຶ້ນມາອີກເດ້ ພຽງຄັນນາ ພຽງນາ ພໍດີຂອບຄັນນາເດ້ເນາະ ເນາະ ຕີນເສົາເພິ່ນກໍຕັ້ງທາງຂວາງໄປຊີ້ເດ້ ເອົາໄມ້ມາຕັ້ງໃສ່ເບິ່ງ ໂອ້ ເພິ່ນບໍ່ໄດ້ຕັ້ງຕີນເສົາຂຶ້ນມາໄປຊີ້ເດ້ ຕັ້ງທາງຂວາງ ອໍ ຕັ້ງແບບທາງຂວາງເລີຍ ໂດຍ ບໍ່ໄດ້ຕັ້ງຊື່ ເທປູນທັບ ຫັ້ນແຫຼະມັນແໜ້ນ ມັນແໜ້ນຄັກກວ່າຫຍັງວະນີ້ ໂດຍ ບ່ອນເຜີມີລູກຫາເລກເດັດຢູ່ລະ ນຳແຜ່ນໄມ້ສິລາຢູ່ ເພິ່ນກໍບໍ່ພໍສຽນເດ້ເນາະ ລູກໄປໄວຢູ່ ລູກຫາຫຍັງຢູ່ ພໍສຽນຊິຮ້ອງໂອຍ ບໍ່ແມ່ນຄວາມໂຕເດັດແຕ່ສຽນເກົ້າມື ແມ່ນຊະວ່າຊັ້ນ ຫາໂຕເດັດ ຈື່ໂຕເດັດຢູ່ຊັ້ນແຮງໃນເດ້ເນາະ ໂຕຄຳມີເລື່ອງຕະຫຼົກມາເວົ້າ ເດີຊິເນາະ ມາມື້ນັ້ນຂ້ອຍຖາມແລ້ວ ມາຕັ້ງແຕ່ມື້ທີ່ວ່າອັນຂຶ້ນເຮືອນໃໝ່ໆ ຊ່ວງນັ້ນ ຂຶ້ນມາຖາມເຊົ້າວ່າຊັ້ນ ມາຖາມລາວແຕ່ເດິກພຸ້ນ ລາວກໍຍັງລູບໄວໆຢູ່ ຫາເລກເດັດບໍ່? ຫາເລກ ມື້ນີ້ຍັງເລກອອກໄດ້ມື້ນີ້ເນາະ ລູບຜາເສື້ອດາໃຄຢູ່ດອກ ມີສຽງຢູ່ ລູບເສົາມັນຄ່ອຍແຮງ ຊື່ເອີເລີຍຕິ ບໍ່ແມ່ນໄດ້ຕົວເດັດເດ້ ສຽງເຂົາວືດ ເຈີແລ້ວ ເຈີແລ້ວຕິບໍ່? ໄປກຸມຈຸ້ຍອອກຢູ່ ມັນງ່າຍເນາະ ວ່າເຈີແລ້ວ ເຈີແລ້ວແຮງບໍ່? ເຈີແທ້ແລ້ວວ່າຊັ້ນຕິ ເຈີສຽນເລີຍເດ້ ກິນເຂົ້າແລ້ວບໍ່? ກິນແຕ່ເຊົ້າ ເຂົ້າທ່ຽງທັນກິນບໍ່? ໂດຍ ຖືວ່າດີຂຶ້ນກວ່າແຕ່ກ່ອນຫຼາຍ ມີທີມງານເຂົ້າມາປາກມາເວົ້ານຳ ມາຫຼິ້ນ ມາ ມານັ່ງແມ່ນນັ້ນເນາະ ໂດຍ ເກົ່າ ໂອ້ຍ ຄັນບໍ່ມີທີມງານກໍບໍ່ມີມື້ນີ້ ຄັນບໍ່ມີມື້ນີ້ກໍບໍ່ມີທີມງານເນາະ ໂດຍ ກໍຕ່າງຄົນຕ່າງເພິ່ງພາອາໄສກັນ ກໍຂອບອົກຂອບໃຈຫຼາຍໆ ທຸກຊ່ອງທຸກທາງ ທີ່ໃຫ້ຄວາມຮ່ວມມືມາຊ່ອຍມາຊ່ວຍເອົາຜູ້ຂ້າຂຶ້ນມາຈາກຂຸມເຫວ ໃຫ້ມີທີ່ຢູ່ເພິ່ງພາອາໄສ ກໍຂໍຂອບອົກຂອບໃຈຫຼາຍໆເດີ ສາທຸ ຂໍໃຫ້ຈະເລີນທຸກໆທ່ານ ເບິດມື້ເບິດເວັນໄດ້ເນາະ ແຕ່ເກົ່າບໍ່ໄດ້ມີຜູ້ປາກຜູ້ເວົ້ານຳ ໂດຍ ສະໝ້ອຍສະໝີຢູ່ ຕັ້ງແຕ່ເຊົ້າຈົນຄ່ຳ ແຕ່ເກັ່ງປາກບໍ່ຮອດບໍ່ 10 ຄ່ຳ ວ່າ ຢູ່ຜູ້ດຽວໄປປາກເຂົາກໍວ່າເຮົາເປັນບ້າ ໜ້າພິຈາລະນາເລີຍ ກໍເລີຍເລືອກຊິບໍ່ປາກເລີຍຕິ ໂດຍ ບໍ່ຊິວ່າປາກອ້ອມໆຜູ້ດຽວຕິ ເປັນບ້າບໍ່ວ່າເນາະ ໂດຍ ແບດຫຼາຍກໍແບດເກີນ ຫົວດຽວ ຫົວຫຼາຍກໍເປັນບ້າຄືກັນເດ້ເນາະ ນັ່ງຢູ່ຊື່ກໍຫົວເນາະ ຄັນເຮົາວາງໂທລະສັບໄວ້ແບບຊີ້ກໍເວົ້າຢູ່ຜູ້ດຽວນີ້ ຊິແທ້ເຮົາເວົ້າໂທລະສັບ ເຮົາວາງໄວ້ ເວົ້າຢູ່ຊື່ຜູ້ເຖົ້າບໍ່ເຫັນວ່າ ເອົ້າ ເຮົານີ້ເປັນບ້າບໍ່ແທ້ ເອົາໂທລະສັບ ເດ້ ໂທລະສັບປະໄວ້ລູກ ໂທລະສັບປະໄວ້ຢູ່ລູກ ບັດຍ່າງກາຍມາບໍ່ເຫັນນຳທາງນຳຫຍັງຢູ່ເນາະ ເປີດໂຟນມັນເດ້ ເວົ້າອ້ອມໆຜູ້ດຽວເນາະ ເວົ້າຜູ້ດຽວ ຫັນຫຼັງໃສ່ທາງຊະອີກ ໂອ້ ແຮງເຂົ້າທ່າ ລາວເພິ່ນບໍ່ຈັກແນວຫັ້ນຕິ ໂດຍ ມື້ນີ້ກະບັນຍາກາດຖືວ່າດີຢູ່ເນາະ ລົມເຢັນ ແຕ່ວ່າຝົນຊິຕົກເດ້ມື້ແລງ ຈັກແລຮອດຂວບເກົ່າເດ້ ວານນີ້ທາງນີ້ເດ້ ເປັນໄດ້ຕົກບໍ່? ພໍປົກໆແປກ ໆ ຄືກັນເນາະ ເລື່ອງກັນບ້ານເຮົາ ຊ່ວງມັນຕົກແຮງໆນະ ຊ່ວງ 6 ໂມງນີ້ 6 ໂມງເຄິ່ງ 6 ໂມງເຄິ່ງນີ້ແຫຼະ ຕົກບໍ່ປະມານ ຕົກຢູ່ ແຕ່ວ່າບໍ່ແຮງປານໃດ ຕົກແລ້ວກໍບໍ່ຮອດ 30 ນາທີຊ້ຳ ແລ້ວກໍວະໄປເລີຍ ເຫັນຢູ່ເມື່ອວານນີ້ ແຕ່ວ່າບໍ່ພໍຊິໄດ້ໄປການອື່ນນະ ມັນ ຕົກພໍດີດິນລາຍ ບໍ່ແຮງ ຖືວ່າຄັນກັບແຮງຫັ້ນນະ ລະບາຍຄັກປານຫຍັງ ຖ້າໄດ້ວ່າໄດ້ຄັກໄດ້ແທ້ ໄດ້ຫ້ອງນ້ຳເນາະ ຄັກເລີຍເນາະ ເນາະ ແມ່ນແລ້ວ ແມ່ນແລ້ວ ເພາະວ່າມັນຊິສະດວກສະບາຍ ແນ່ ລາວຢູ່ຍຸກປ່າມາຕັ້ງຢູ່ນີ້ນະ ໃກ້ໆນີ້ນະ ໂອ້ຍ ຍຸກໂຖສ້ວມມາຕັ້ງບໍ່ ແນວ ວມັນງ່າຍ ຢ່າໄປຍົກປາແລ້ວມັນຫົກ. ເຫັນວ່າຍົກມາຕັ້ງນີ້ມັນຈັ່ງບໍ່ໄດ້ຍ່າງໄປໄກເລີຍນະ. ເຈົ້າຂອງບ້ານເພິ່ນ ເຈົ້າຂອງນາເພິ່ນຊິຮ້າຍເຮົາ. ເອີ ເນາະ ເຮັດຈັ່ງຊັ້ນນະ. ຍົກໂຕສ້ວມແດ່ມັນເບົາເດ້ຕິ. ໂດຍ. ຢ່າຍົກປາຕິບໍ່? ຍົກປາ ດຽວເພິ່ນເວົ້າໃຫ້ ເພິ່ນຮ້າຍເຮົາ ຢ່າໄປເຮັດ. ຍົກມາພີ້ມັນຫົກຢູ່ນີ້ອີກຕິ. ຫົກໄຮ່ຫົກນາ. ແມ່ນອີ່ຫຼີເນາະ ເນາະ. ໂອ້ຍ ເດືອດຮ້ອນອີກ. ເດືອດຮ້ອນອີກ. ແຕ່ວ່າມີຫ້ອງນ້ຳນີ້ສະດວກສະບາຍອີກແບບເນາະ. ໂດຍ. ສະບາຍ. ໜຶ່ງມານີ້ກໍຍາມຝົນຊິ ຍາມຟ້າຍາມຝົນນະ ຕົກປູລິນກໍໃກ້ແດ່. ເພື່ຢ່າງ ເພື່ອໄປເພື່ອມາເນາະ. ແມ່ນແຫຼະ. ໂດຍ. ຄືຄ່ຳຄືນຊີ້ເນາະ. ໂອ້ ກາງເວັນກໍຊິໄປເຂົ້າ ກໍຍາມໄຮ່ຍາມນານີ້ກໍຄືເກົ່າ. ເອີ. ແມ່ນ. ປ່າມັນກໍບໍ່ໄດ້ທຶບບໍ່ໄດ້ໜາເດ້. ຄົນດຳໄຮ່ດຳນານະເນາະ. ໂດຍ. ເວລາເພິ່ນເອີ້ນຖາມ ເອີ ໄປໃສເດ້ ໄປຫາເລາະເບິ່ງເຫັດເບິ່ງຫອນນີ້. ແບກສຽມມັນໄດ໋. ເອີ ແບກສຽມໄປຫາເຫັດເດ້. ເອີ ເລາະເບິ່ງເຫັດເບິ່ງຫອນນີ້ແຫຼະຊິເນາະ. ພໍໄດ້ແກງມາແລງຕິ. ພໍໄດ້ແກງມາແລງນີ້ແຫຼະ ມີແຕ່ວ່າອົດທົນໄປກ່ອນນັ້ນແຫຼະເນາະ. ໂດຍ ໂດຍ ທົນໄປກ່ອນ. ກ່ຽວໄປກ່ອນ. ຄືວ່າໄມ້ຕອກຂອງຫຼາຍຢູ່ພຸ້ນ ຂົນມາເບິດແລ້ວເນາະບັດນີ້. ໂດຍ. ທາງອັນນັ້ນເດ້ ທາງປ້າລາວໄປທາງໃດ? ເຂົ້າໄປໃນບ້ານ. ໂອ້ ມີວຽກ. ເພິ່ນເຂົ້າໄປທຸລະເພິ່ນ. ໂອ້ ທຸລະສ່ວນໂຕ. ແມ່ນ ເລີຍຢູ່ຜູ້ດຽວມື້ນີ້ເນາະ. ແມ່ນ. ໂດຍ. ແລະ ມາກໍສີ່ຄ່ຳໆພຸ້ນແຫຼະເນາະ ອ້າຍເນາະ. ໂດຍ. 5-6 ໂມງກໍຈັ່ງໄດ້. ເອີ 5 ໂມງ 6 ໂມງ ນອນຢູ່ນີ້ກໍສະບາຍຄັກຢ່າງໜຶ່ງ ບໍ່ຄຳເປັນ ບັນຍາກາດມັນເນາະ. ນີ້ງຽບສະຫງັດເນາະ. ງຽບສະຫງັດ. ຄ້າຍໆຄືເຮົານອນນາຕິດບ້ານນີ້ນະ. ມັນກະໂລ່ງໆເນາະ. ເອີ ເອີ ບໍ່ວຸ່ນວາຍປານໃດ. ຮອດຍາມໄຮ່ຍາມນາແລ້ວ ໂອ້ ຄັກເດ້. ອາກາດມັນກະຊິບໍ່ຄືຊ່ວງເດືອນ 4 ເດືອນ 5. ຈັກໜ້ອຍກໍສຽງກົບສຽງຂຽດຮ້ອງແອບໆຢູ່ເນາະ. ເອີ ແຮງນອນມ່ວນມາສະບັນ. ແຕ່ກາງຄ່ຳກາງຄືນນີ້ ອັນແຈ້ງຢູ່ວ່າມີດອກໄຟແລ້ວບໍ່? ມີອັນດຽວລະໃຕ້ ຢູ່ພຸ້ນ ຢູ່ພີ້ບໍ່ມີ. ຢູ່ພີ້ບໍ່ມີ. ເອີ ແລ້ວແຕ່ວ່າກິນເຂົ້າກິນນ້ຳນີ້ໄປກິນຢູ່ພຸ້ນ. ໂດຍ. ຊິໄດ້ມານອນບັດນີ້ຕິ. ໂດຍ. ໄຕ້ໃຫ້ໝາເດ້. ເອີ. ຢູ່ເຮືອນບໍ່ມີ ເທິງເຮືອນຢູ່ບໍ່ມີ. ຢູ່ມືດ ຫຼືວ່າໄຕ້ໂທລະສັບ. ເຮັດຕະກຽງເດ້ເນາະ ຄືຄາວຕະກີ້ ຍ້ອນຍຸກເດ້. ຍ້ອນຍຸກ. ເອົາຂວດ M100 ຫຍັງແຫຼະ ເອີ ຂວດ M100 ແລ້ວກໍຫຍັງແຫຼະ ອັນກະປ໋ອງນົມເນາະ. ໂດຍ. ຍ້ອນຍຸກອີກແລ້ວ. ຍ້ອນຍຸກ. ເອີ ຍ້ອນໄປໄກເລີຍເນາະ ບໍ່ຄັບ. ໄກບໍ່? ໄກເລີຍແຫຼະ. ໃນຍຸກສະໄໝນີ້ບໍ່ມີຕະກຽງກັນ ລຸ້ນໂຊລາເຊວດຽວນີ້ຍັງຍຸດ ຍັງໃຊ້ຕະກຽງຢູ່ເນາະ. ຍັງໃຊ້ຕະກຽງຢູ່ເດ້. ແຄ່ວ່າໄກສຸດຄືກະບອງເດ້ບັດນີ້. ທຳໃຫ້ຍ້ອນໄປໄກພຸ້ນແລ້ວ ວ່າກັນ. ກະບອງເດ້ເນາະ ຫາເກັບຫີ ເອົາລະວັງຫົວໂຄບນີ້ກໍບໍ່ໄດ້ບໍ່ຄັບ. ພໍຊິທັນສະໄໝຂຶ້ນໜ້ອຍໜຶ່ງເນາະ. ໂດຍ. ຈຶ່ງວ່າພໍຄືແນວ ຍ້ອນໄປສາມຍຸກເລີຍ. ເອີ ຊິດອກເດ້. ເຂົາມາຢູ່ລຸ້ນຫົວໂຄບ ມາລຸ້ນແສງໂຊລາເຊວນີ້ ຍ້ອນໄປຕະກຽງພຸ້ນ ສາມຍຸກເລີຍ. ຈັກໜ້ອຍໄປຂີ່ກັນກະຕຸກອີກຕິບໍ່? ຊື້ນ້ຳມັນເນາະ ມາໃສ່. ເອີ ລຸ້ນນັ້ນເດີ ຕະກຽງ ແລ້ວກໍໝໍ້ໄຟກາກົບ. ໝໍ້ແບບຕາກົບນີ້. ເອີ. ມັນເຕີມນ້ຳກົດແລ້ວມັນກັດເສື້ອກັດແພເດ້. ເອີ ກໍຊິທັນກັນຢູ່ເນາະ. ທັນ ທັນ. ເອີ ນັ້ນແຫຼະ ກໍລຸ້ນໜຶ່ງຫັ້ນນະ ເຂົາກໍເຊົາໃຊ້ຕະກຽງແລ້ວ. ເຊົາແລ້ວ. ຍຸກໜຶ່ງແລ້ວຫັ້ນນະ. ມາກໍມາໂຊລາເຊວອີກ. ເອີ ບັດດຽວນີ້ ມັນລຸ້ນກະບອງ ລຸ້ນກະບອງກໍທັນ. ລຸ້ນກະບອງກໍ ທັນ ກະບອງກໍທັນ. ຕາມຍຸກຕາມສະໄໝມັນດີເນາະ ເນາະ. ໂດຍ. ເວລາມັນກໍໝູນປ່ຽນໄປເນາະ. ໂດຍ. ໄວເດ້ພີ່ນ້ອງ. ຄືຄາວດຽວໜຶ່ງເນາະ. ແປັບດຽວນີ້ເນາະ. ຜ່ານມາ ໂທລະສັບ ຄືທາງອ້າຍລາວນີ້ບໍ່ເວົ້າແລ້ວ ລຸ້ນຄາວອັນ ຊົງ ບໍ່ ລຸ້ນຄາວອັນໄຖຄວາຍຍ່າງຕາມກົ້ນ. ໂອ້ຍ ລຸ້ນນັ້ນພຸ້ນແຫຼະ ເນາະ. ແມ່ນ. ໄຖນາລຸ້ນເອົາຄວາຍໄຖຍ່າງຕາມພຸ້ນບໍ່ຈັກ. ແມ່ນ. ຄືເຮົານີ້ລຸ້ນລົດໄຖເນາະ. ລົດໄຖແລ່ນຕາມ. ລົດໄຖແລ່ນຕາມເຮົາ. ນາໝູ່ໄດ້ມາໄຖ. ອໍ ຄວາມຮ້ອນໄປນີ້. ມາໄຖນາຊ່ອຍໝູ່. ບໍ່ ເອົາຄວາຍເຮົານີ້ເນາະ. ເອົາຄວາຍໄຖ. ໂຕໃດມັນເຊື່ອງນີ້ໄຄແນ່ເນາະ ໂຕໃດມັນບໍ່ເຊື່ອງເລີຍ. ໜັກ ເຊືອກຕີຂາ ຢ່າວ່າແຮງໜາບ ແຮງປົບ ແລ່ນໄລ່ເອົາ ຄຸບເອົາ. ແຮງກະເຕັກຢູ່ຕິບໍ່? ເອີ ແຮງກະເຕັກຢູ່. ມັນເປັນດິນຊາຍບໍ່ທາງນີ້? ຊາຍຄືແກ້ມຕົມຫັ້ນລະ. ມັນແບບວ່າບໍ່ແມ່ນຊາດແຂງປານໃດເນາະ. ມັນບໍ່ແມ່ນຊາຍລ້ວນໆ ອັນນີ້ແບບນີ້ ແກ້ມ ຊາຍດຳຊີ້ບໍ່? ຊາຍດຳ. ມັນບໍ່ແມ່ນວ່າດິນຊາດແຂງປານໃດເນາະ. ໂດຍ. ພໍດີດຳມ່ວນນະວ່າ ເວົ້າໄດ້ ບັດຍາມໄຮ່ຍາມນານີ້ຄົນແຊວໄດ້ເນາະ ເຈົ້າດຽວກັນເບິດບໍ່ ຮອດປາກ. ອັນນີ້ຜູ້ຂ້າກໍບໍ່ຮູ້ເດີ. ໂອ້ ເສື້ອອາດຈະເປັນຄົນລະເຈົ້າຈັກໄດ້ເນາະ ຫຼືວ່າອາດຈະເປັນເຈົ້າດຽວ ເຮົາກໍບໍ່ຈັກເດ້. ຕັ້ງແຕ່ອັນຫົວຜູ້ຂ້ານີ້ ຫົວທາງໜ້າ ລົງໄປຫັ້ນ ຮອດກູວິກຫັ້ນ ລາມໄປຫຍັງ ຂອງຖຽງນີ້. ຖຽງຜູ້ຂ້າຊື້ນີ້ ຖຽງທີ່ຜູ້ຂ້າຂໍແບ່ງຊື້ເພິ່ນນີ້. ບໍ່? ແຕ່ລຸ່ມລົງໄປຫັ້ນຈັກຂອງໃຜຕອນນັ້ນເນາະ ແລ້ວກໍໄປທາງນັ້ນກໍເພິ່ນຈະຂາຍ 300,000 ເວົ້າໃຫ້ຟັງອັນນີ້ ແດນເພິ່ນກໍຕໍ່ນີ້. ເພິ່ນຢາກມີແບ່ງຂາຍນຳ. ເພິ່ນບໍ່ໄດ້ວ່າຢາກມີແບ່ງ ເພິ່ນຢາກຂາຍເປັນຖົງເລີຍໄດ໋. 300,000 ຕິ? 300,000 ເນາະ. ຈັກເພິ່ນເວົ້າຫຼິ້ນເວົ້າອີ່ຫຼີ ແຕ່ວ່າເວົ້າຫຼິ້ນແກມອີ່ຫຼີໄປຈັກແຫຼະ. ເອົາ ບາງທີ ສົມມຸດວ່າມີຜູ້ຢາກໄດ້ເດ້ ເພິ່ນກໍເວົ້າເຜື່ອໄວ້ເນາະ. ແມ່ນ. ໂຄສະນາໄປກ່ອນ ບາງທີມີຜູ້ຢາກໄດ້ເດ້ ທີ່ລາວຢາກຂາຍອີ່ຫຼີກໍແມ່ນ. ຄະແນນຊື້ເນາະ ຊື້ແລ້ວກໍສ້າງໝູ່ບ້ານເລີຍ ເຮັດໝູ່ບ້ານໜຶ່ງເລີຍເນາະ. ເຮັດ ອັນເຈົ້າວ່າແຄ່ນຮອດພຸ້ນ ເຈົ້າເຮັດຈັດສັນໄດ້ເຈົ້າ. ໂດຍ. ດິນ 300,000 ມັນຄືຊິກວ້າງຢູ່ເນາະ. ເອົາ ກໍນີ້ ນີ້ຄັນແທ້ໂຕຫົວຜູ້ຂາຍ ເຮັດດິນຈັດສັນກໍໄດ້ ໄປສຸດພຸ້ນແຫຼະ ສຸດທາງພຸ້ນ. ເບີກຄືນອັນ ເປັນໝູ່ບ້ານໜຶ່ງຄືທາງອ້າຍລາວວ່າມາຫັ້ນແຫຼະ. ແມ່ນແລ້ວເນາະ. ໂອ້ຍ ອາດແລ້ວ ອ້າຍອາດແລ້ວ ອັນເປັນພໍ່ບ້ານ ຢູ່ກ່ອນໝູ່ເດ້. ມັນຢູ່ວ່າເພິ່ນແລ. ໂອ້ ແມ່ນບໍ່? ເອີ. ໂອ້ ດິນມັນຢູ່ໂຊນນີ້ເດ້ ກຸ່ມນີ້ເນາະ ກຸ່ມນີ້ ເອົາເປັນຫົວໜ້າໜ່ວຍຊະເນາະ. ຫົວໜ້າໜ່ວຍ. ເອີ ເປັນຫົວໜ້າໜ່ວຍເອົາ. ເອີ ເປັນຫົວໜ້າ ເປັນຜູ້ໃຫຍ່ບ້ານກໍດີ. ເອີ ໂອ້ ມາຢູ່ບ່ອນນີ້ໂດຍສະດວກ. ເອົາ ລະຫວ່າງຜູ້ຊ່ອຍນີ້ກໍບໍ່ໄດ້ບໍ່ເນາະ? ຜູ້ຊ່ອຍ ໂອ້ ເອົາໃຫ້ໄປເລື້ອຍໆ ພີ່ນ້ອງເອີຍເນາະ. ຫຼາຍອະ ຄຳເວົ້າຄຳຈາລາວ ບໍ່ໝົດຈັກເທື່ອ ພີ່ນ້ອງເອີຍ. ບໍ່ແລ້ວ ມັນກໍເປັນນຳບໍ່ຄຳຫັ້ນແຫຼະ ຕໍ່ມາເລື້ອຍ ມັນກໍຕໍ່ມາເລື້ອຍ. ຖ້າເວົ້າຜູ້ດຽວກໍໄປບໍ່ໄດ້ຄືກັນ. ເອີ ເປັນເດ້. ເອົາເນາະ ມີແຕ່ວ່າຊິຈົບຄລິບກ່ອນເດີ ເດີ ມື້ນີ້ເດີ. ໂດຍ ໂດຍ ເອົາ ຈົບຄືກັນນະ ອັນນີ້ກໍໄດ້. ໂດຍ ເປັນເວລາກໍຍືດຍາວພໍສົມຄວນແລ້ວ. ໂດຍ. ມື້ນີ້ຖືວ່າອົບອຸ່ນຢູ່ພີ່ນ້ອງເອີຍ ຫຼາຍ. ໂອ້ຍ ໄອແລ້ວບາດນີ້. ສະບາຍດີເດີ ບໍ່ໄດ້ I love you ຈັກດີ ໄອ I love ໄອເຈັບຄໍນີ້ແຫຼະ. ສະບາຍດີເດີ ສະບາຍດີເດີ. ລາໄປກ່ອນບາດນີ້ພີ່ນ້ອງເນາະ. ໂອ້ຍ ເປັນຫວັດເປັນໄອກະປິກະປາດ ຂ້ອຍກໍໄດ້. ໂອ້ຍ ຟ້າຝົນກໍຊິຕົກແລ້ວ ຄຶ້ມມາແລ້ວພີ່ນ້ອງເອີຍເນາະ. ພີ່ນ້ອງເນາະ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນແລ້ວເດີພີ່ນ້ອງເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຄຳເວົ້າຄຳຈາໃດເນາະ ເວົ້າບໍ່ມ່ວນນອນຫູພີ່ນ້ອງເນາະ. ກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ກາບຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.